ບຸນນະມັດສະການພະທາດຫຼວງ ຖືເປັນປະເພນີອັນດີງາມຂອງປະຊາຊົນລາວບັນດາເຜົ່າ ທີ່ສືບທອດ ແລະ ປະຕິບັດກັນມາແຕ່ບູຮານນະການ. ເປັນບຸນໜຶ່ງຂອງຊາດລາວເຮົາທີ່ໄດ້ຈັດຂຶ້ນເປັນປະຈຳໃນທຸກໆປີ. ໃນວັນທີ 3 ພະຈິກ ກົງກັບມື້ຂຶ້ນ 15 ຄ່ຳ ເດືອນ 12 ລາວ ພ.ສ. 2560 ເຊິ່ງເປັນມື້ສຸດທ້າຍ ໄດ້ມີພິທີສົມໂພດປະຕິສັງຂອນພະທາດຫຼວງຄົບຮອບ 451 ປີ. ໄດ້ມີການນຳພັກລັດ, ແຂກຕ່າງປະເທດ ແລະ ມວນຊົນທົ່ວປະເທດເຂົ້າຮ່ວມຢ່າງໜາແໜ້ນ. ມີປະຊາຊົນເຂົ້າຮ່ວມກວ່າ 320,000 ຄົນ ແລະ ມີພະສົງສາມະເນນ 5,600 ກວ່າອົງ. ໄດ້ມີການເລີ່ມຈັດວາງບາດແຕ່ເວລາ 12 ໂມງຂອງວັນທີ 2 ພະຈິກ 2017. ຕໍ່ມາໃນເວລາ 3 ໂມງເຊົ້າຂອງວັນທີ 3 ມວນຊົນກໍເລີ່ມເຂົ້າມາຈັບຈອງບ່ອນນັ່ງເພື່ອໃສ່ບາດ. ເມື່ອເຖິງເວລາ 6 ໂມງເຊົ້າ, ເດີ່ນພະທາດຫຼວງກໍເຕັມໄປດ້ວຍມວນຊົນ. ປີນີ້ຖືວ່າມີມວນຊົນເຂົ້າຮ່ວມຫຼາຍຂຶ້ນກວ່າປີທີ່ຜ່ານມາ. ພາຍໃນງານໄດ້ມີສິ່ງທີ່ດຶງດູດໃຫ້ມວນຊົນເຂົ້າມາທ່ຽວຊົມ, ໂດຍສະເພາະແມ່ນການເຂົ້າຊົມຄວາມງົດງາມຂອງພະທາດຫຼວງ ທີ່ໄດ້ໂອບຄຳໃສ່ຍອດພະທາດຫຼວງ ແລະ ມີເຮືອນຊົງລາວຈຳລອງ ເພື່ອໃຫ້ປະຊາຊົນໄດ້ເຂົ້າມາທ່ຽວຊົມ ແລະ ຖ່າຍຮູບ. ໃນຕອນແລງຂອງມື້ດຽວກັນ ກໍມີການວຽນທຽນພະທາດຫຼວງ ເພື່ອເປັນການສັກກາລະບູຊາພະທາດຫຼວງ. ບຸນນະມັດສະການພະທາດຫຼວງໃນປີນີ້ກໍເປັນປີທີ່ສຳຄັນ ເພາະເປັນປີເປີດການທ່ອງທ່ຽວລາວ 2018. ທັງນີ້ກໍເປັນການສົ່ງເສີມການທ່ອງທ່ຽວ, ອະນຸລັກວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ.